ມື ຊຸມມື ມືກໍມີ ມືເຮົາ. ຊຸມມື ຊຸມມືບຸນຄຳ ເຮັດກຸງນາຕີ ເມືອງລ່ອງແຈ້ງ ແຂວງໄຊສົມບູນ ແລະ ເບື້ອງໄດ້ມືຄອບຄົວໂຕແບບເລື່ອງການລ້ຽງໂຕ ລ້ຽງລຳໂບ ເລີ່ມແຕ່ປີ 2012 ຈົນເຖິງນີ້ປີ 2025 ກໍການລ້ຽງໂຕນີ້ກໍຄວາມເຕີບໂຕ ຂະຫຍາຍໂຕ ຂະຫຍາຍຕົວເບື້ອງມາກສົມຄວນ. ດຽວຈຳນວນນຳ ຈຳນວນໃນລຳໂບຕອນທຳອິດນີ້ເປັນ 20 ປາຍໂຕ ແຕ່ວ່ານີ້ຢູ່ມືປີກີ້ນະນີ້ ລວມຈຳນວນກໍປະມານ 90 ປາຍນີ້ແຫຼະ. ການລ້ຽງລຳໂບ ແມ່ນເຮົາມື້ນີ້ ແລ້ວກໍແບະຈຳນວນ 10 ປາຍໂຕ ແລະ ທາກແຍະກໍສີ່ໂຕນີ້ແຫຼະ. ແລະ ນອກຈາກນີ້ກໍຕ້ອງແຕ່ງຊຸມຊົນມາເລກກ້ຽງແຍະກ້ອຍປະມານ 300 ຫຼືວ່າ 400 ນີ້ແຫຼະ. ໂດຍສະເລ່ຍມາ ມັນໄດ້ລ້ຽງໂຕນີ້ປະມານເທົ່າໃດເຮັກຕາ? ມັນລ້ຽງໂຕເນື້ອທີ່ປະເທດ ສະເພາະສວນຈິບໂດຍສະເພາະນີ້ປະມານ 30 ເຮັກຕາ ແລ້ວກໍເຊ ເຈົ້າເດປະຊຸມຈິບນີ້ 10 ເຮັກຕາ ລວມເບິດປະມານ 40 ເຮັກຕາ. ໄລຍະໄດ້ລ້ຽງກາຍກີ້ນີ້ ເລາະສະດວກ ເລາະສະບາຍແນວເມື່ອນີ້ ເລົ່າເລື່ອງວຽກງານລ້ຽງສັດ. ໂອ້ ເລົ່າເລື່ອງກີ້ນີ້ກໍຫຍຸ້ງຍາກ ເຫດຜົນທີ່ຫຍຸ້ງຍາກ ໜຶ່ງ ຫຍຸ້ງຍາກເລື່ອງງອດລົດງອດລາງ ຢອກກໍບໍ່ສະດວກ ພໍ່ຄ້າຊາວຂາຍນະ ເຈົ້າເວດຢອກ ວີຈັ່ງໃດນີ້ກໍລາຄາກໍບໍ່ໄດ້ເຕັມ ເພາະວ່າລາຄາກໍຫຼຸດ ງອດເຍອະເນາະ ມັນຈະເວດ. ເລົ່າເລື່ອງຄ່າຂົນສົ່ງ ສອງມາກໍເລົ່າເລື່ອງການຢຸກຢາທາງເມືອງແຂວງເນາະ ກໍສະໜອງກໍປະດາເຕັມທີ່ ປະດາເບື້ອນອຳເມືອງ ເທື່ອກໍໂຕຊ່ວງກໍໂຕອາພະຍາດອີກໜ້ອຍເນາະ ກໍຢາວຍາກກາຍຍາກ ສົ່ງຢຸກຢານີ້ ບົວລະບັດຮັກສາໂຕຕ່າງນີ້ ອຳທ່ວງອຳທັນ ກໍຍ້ອນງອດເຍອະນີ້ແຫຼະ. ແຕ່ເລາະສະບາຍເດ້ ຕາມໝົດເລີຍ. ຂໍ້ທີ່ກໍສະບາຍສະດວກນີ້ກໍເນື້ອທີ່ມັນໄດ້ລ້ຽງໂຕລ້ຽງຕ່າງນີ້ກໍຕິດກັບງອດນ້ຳ ງອດນ້ຳ ແລ້ວພວກຄ້າຊາວຂາຍນີ້ ຢາວຮອດຢາວເຖິງນີ້ກໍ ກິເດະກິກິກະນາຍນີ້ກໍສະດວກສະບາຍລະ ມັນອົມ ຢັດອົມມານີ້ກໍສະບາຍ. ສະບາຍເລີຍ ຖືວ່າໄດ້ພື້ນທີ່ແປງອດ ພື້ນທີ່ແປງອດໝົດແລ້ວ ອົມ ອົມລະ ນີ້ກໍຈະເລີ່ມປະຍຸກເຮືອໄຟຟ້າເຊ. ຈະມືກີເຊເຮືອມື ເຮືອໂຊລາເຊວ. ບໍ່ບໍ່ ອຳບໍ່ ມີເຊມື້ນີ້ກຸ້ມເປັນ 2 ຊົ່ວໂມງ ຫຼື 3 ຊົ່ວໂມງກໍລຸຍແລ້ວ. ແລ້ວລາດມາໄດ້ລ້ຽງສັດ ແລະ ປະຊຸມ ເປັນກລ້ຽງ ແລະ ວຽກງານບໍລິການແນວກະບັງເຮົາມື້ນີ້ ກໍແຕ່ງຮ້ານຕິດເຄື່ອງຍ່ອຍ ຕິດເຄື່ອງມາເຄື່ອງອຶດນີ້ ແຍະໆ ກ້ອຍໆ ຕົວອັນກ່ອນແຮມແຕ່ງອັນນີ້ ແລ້ວກໍອາຊີບເສີມຕຳບອກກ່ອນໄດ້ນີ້ ເລື່ອງລົດ ລົດ 10 ລໍ້ນີ້ມີຄັນ ອັນກ່ອນດັດລົດ 10 ລໍ້ນີ້ມີຄັນ ຄົນສະເລັດ ຄົນສະເລັດ ຄົນສະເລັດຄົນວ່າງ. ສະເລ່ຍລາຍຮັບເມື່ອປີເມື່ອນີ້ ຈຸກແນວນີ້ ເດືອນມາກແລ້ວກໍ ກໍປະມານເມື່ອປີເມື່ອປະມານ 100 ປາຍນີ້ແຫຼະ ລາຍຮັບເງິນຄອບຄົວ. ທີນີ້ເປັດປາ ໄດ້ໄລ່ປາເປັດຕູ້ໄດ້ບໍລິການເມື່ອ ພວກຄັນໄລ່ລວມປາເປັດຕູ້ເປັດເງິນກໍຊິເຫຼືອນີ້ ເທົ່າມື້ ເສື້ອມື້ ປະມານ 200 ໄດ້ເລີຍ. ປາໂຕນີ້ ມີໂຕນີ້ ມີປີນີ້ກໍຕິດປະມານເຈັດແປດໂຕ ຫຼືວ່າ 10 ໂຕ ກໍລອງເບິ່ງ ບາງປີກໍເບິ່ງປ່ຽນມາກ ບາງໂຕ ບາງປີກໍເບິ່ງປ່ຽນມາກ ອຳເບິ່ງໄດ້ນ້ຳເຍາະນີ້ນະ. ໂຕເມື່ອ ເມື່ອລ້ານ ມີໂຕສະເລ່ຍໂຕ 10 ລ້ານ. ກຸນສະກະອາການຂະຫຍາຍແນວນັ້ນ ແຜນການຕໍ່ຍອດນີ້ ຊິຂະຫຍາຍແນວເມື່ອແຜນວຽກເມື່ອນີ້ ກໍແຜນການຕໍ່ຍອດນີ້ ມັນຊິແຕ່ງສວນຈິດ ຂະຫຍາຍສວນຈິດ ແລະ ຊອກໂຕຕົມເບາະອີກ. ວຽກງານບໍລິການເດ້ ແຕ່ງຮ້ານ ຂະຫຍາຍຮ້ານ ຫຼືວ່າແຕ່ງຮ້ານຍ່ອຍລົດ ຕິດເຄື່ອງແຖມບໍ່ເມື່ອນີ້ ກໍແຜນອັນນີ້ ທີນີ້ກໍລອງຢ່າງອັນເພື່ອກູດ ແລ້ວບາງເທື່ອກໍຈະແຜນການບາງເທື່ອກໍຈະແຕ່ງຮ້ານແບບຈອດຢາງລົດບໍ່ ແຕ່ງກະລາ ຕ້ອງແຕ່ງລົດນີ້ ພວກນີ້ ແຜນການທັງເບິດດຽວຕໍ່ໜ້າ ແຕ່ປະດາເບືອນຢູ່ນະປະ ແຜນການນີ້ ເຈົ້າ ປະດາເບືອນໄດ້ປະຕິບັດແລ້ວນີ້ ເຈົ້າ. ແລະ ອາແນວເມີແນຈູສະເໜີ ຢຈຣ ພາກສ່ວນກ່ຽວຂ້ອງລາວ ບຸເດນີ້ກໍເມືອເບື້ອງຂັ້ນເທິງນີ້ ເຈົ້າ ເຈົ້າ ເລື່ອງການຊຸກຍູ້ວຽກງານກະສິກຳ ທີ່ອັນກໍເລີກເຄື່ອນຕະເວມັງ. ອັນນີ້ຈູສະເໜີເລື່ອງເບື້ອງຂັ້ນເທິງ ແລ້ວກໍຈູວຽກງານທີ່ເນາະ ເຮັດວຽກງານກ່ຽວຂ້ອງ ຂໍທາງຂັ້ນເທິງສະໜອງເປັນຢູກຢາບໍ່ ແລະ ສະໜອງອຸປະກອນທີ່ລ້ຽງໂຕ ເປັນນ້ຳຈັບບໍ່ ເຮັດງານແຕ່ງເປັນລັອກ ແລະ ຢູກຢາ ແລະ ຂໍ ແລະ ເນາະ ຂະຫຍາຍ ອັນເນາະ ຮ່ວມໄມ້ຮ່ວມມື ສະເໜີຂັ້ນເທິງຕໍ່ຢໍ ແລະ ອັນໃຫຍ່ງອດ ພວກອັນງອດ ອັນລົດຢໍສະມາຍ ກາຍສະມາຍ ພໍ່ຂາຍຊາວຂາຍນີ້ ແລ້ວກໍຊິຢໍແວດ ກໍລາຄາກໍຊິເບືອນຍົງໂປຣຍມັງ ຖ້າງອດເຍີະ ງອດນີ້ແລ້ວກໍເນາະ ກໍຊິຢໍເລື່ອງຢໍເດນີ້ ເລື່ອງລາຄາ ລາຄາຫຼຸດຜ່ອນ. ກໍບໍ່ໄດ້.